ເພາະວ່າຍັງວ່າທີແລກວ່າຊິເຮັດໃສ່ແບບຖົງຢາງນີ້ ຢ້ານວ່າ ມັນຂາດເນາະ ມັນຂາດແລ້ວກໍມັນບໍ່ໄດ້ໃຊ້ງານ ພີ່ນ້ອງເອີຍ ກໍເລີຍເລືອກເອົາເປັນຖົງແບບນີ້ ຖົງແບບນີ້ ຖົງແບບນີ້ນີ້ຄືວ່າເຮົາໃສ່ເຂົ້າແຫຼະ ປະມານ ເອົາ 5 ໂລ ປະມານ 5 ໂລນີ້ກໍຫຼາຍເຕີບຢູ່ດອກເນາະ ປະມານ 5 ໂລນີ້ແຫຼະ ພີ່ນ້ອງ ຍັງທົ່ວເຖິງ ແລ້ວກໍເຮົາມັດເດ້ ເຮົາມັດນີ້ ຈຳປະມານນີ້ ແຕ່ຖົງນີ້ເພິ່ນກໍໄດ້ໄປໃສ່ໜໍ່ໄມ້ຫາອີກເດ້ບັດນີ້ ນີ້ຊິວ່າໃຊ້ງານຕໍ່ອີກໄດ້ນະ ພີ່ນ້ອງ ເພິ່ນບໍ່ປະຢູ່ແລ້ວ ຄົນທາງເໜືອນີ້. ໃຫ້ຂ້າເຊັນດີກວ່າ ເຊັນແປະໂປ້ນີ້ເດີ ເອົາສະປອນເຊີກໍໄດ້ ມີບໍ່ ສະປອນເຊີກັບນ້ຳເປົ່າກໍໄດ້ ສອງຢ່າງກໍພໍດອກ ດຽວສິ້ນເດືອນຊິມາຈ່າຍ ເອົາແປະໂປ້ ແລ້ວກໍເຊັນນີ້ມັນກໍຕ້ອງສິ້ນເດືອນພຸ້ນແຫຼະ ຕາມຫຼັກ ບໍ່ແມ່ນວ່າເຊັນໂປ້ແລ້ວຕ້ອງມື້ຕໍ່ມື້ນີ້ ບໍ່ແມ່ນ ມັນຕ້ອງສິ້ນເດືອນພຸ້ນແຫຼະ ພີ່ນ້ອງເອີຍເນາະ ຈັ່ງຊິໝູນທັນແດ່. ໂອ້ ເອົາເນາະ ພີ່ນ້ອງເອີຍ ຖືວ່າເປີດພາບ ເປີດມຸມກ້ອງມາ ຫ່າງເຫີນກັນນານແຫຼະ ພີ່ນ້ອງເນາະ ສຳລັບທາງຮ້ານຄ້ານ້ອຍເຮົາ ພີ່ນ້ອງເອີຍ ຊ່ວງລະດູການລົງໄຮ່ລົງນາ ປັກເຂົ້າລຳນ້ຳແຫຼະ ພີ່ນ້ອງເນາະ ໂຕນີ້ກະ ໂອ້ ສຽງລົດໄຖອີແຕັກໆ ຖືວ່າຊ່ວງນີ້ກໍກຳລັງເລີ່ມບຸກເບີກເນາະ ຢູ່ໃສກໍລົງໄຮ່ລົງນາ ລຳເຂົ້າລຳນ້ຳ ພີ່ນ້ອງເນາະ. ເອົາ ມື້ນີ້ກໍຢູ່ຮ້ານຄ້າ ກໍຫາກໍອອກມາແຕ່ຕະຫຼາດ ອອກໄປຊື້ເຂົ້າ ແລ້ວກໍຊື້ເຄື່ອງຂອງເນາະ ພີ່ນ້ອງເນາະ. ເອົາ ດຽວຈັ່ງພູດຄຸຍ ແຈ້ງພີ່ແຈ້ງນ້ອງນຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນສາຍໆແດ່ຈັກໜ້ອຍມື້ນີ້ ພີ່ນ້ອງເນາະ ຫາກອອກມາແຕ່ຕະຫຼາດ ອອກໄປຊື້ເຄື່ອງຂອງ ພໍດີອອກໄປຊື້ກໍພໍດີມີທາງເອື້ອຍໃຈດີເນາະ ກັບທາງອ້າຍໃຈດີຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ ເປັນຄອບຄົວສີຊຽງໃໝ່ເນາະ ພີ່ນ້ອງເນາະ. ທາງເອື້ອຍກັບອ້າຍເພິ່ນໄດ້ຝາກເງິນມານີ້ ໃຫ້ທາງບໍ່ຊຽງນີ້ຈັດເປັນຖົງຍັງຊີບ ເປັນຖົງຍັງຊີບເນາະ ເພື່ອໄປແຈກຈ່າຍໃຫ້ພີ່ນ້ອງໝູ່ບ້ານທີ່ແບບປະມານ 10 ປາຍຫຼັງຄາຄົວເຮືອນນີ້ແຫຼະ ພີ່ນ້ອງເນາະ ປະມານນີ້ແຫຼະເນາະ. ຖືວ່າຄັ້ງແລກເນາະ ທາງບໍ່ຊຽງກໍຊິໄດ້ຈັດຖົງຍັງຊີບນີ້ ພີ່ນ້ອງ ໃຫ້ທາງແມ່ນ້ອງປຽວ ແລ້ວກໍທາງນ້ອງໆເພິ່ນຢູ່ນີ້ແຫຼະ ພີ່ນ້ອງເອີຍ ຈັດຊ່ອຍກັນເນາະ ວ່າຊິມີຫຍັງແດ່ ພີ່ນ້ອງເນາະ ເປັນຄົບຕາມຈຳນວນທີ່ທາງເອື້ອຍກັບອ້າຍເພິ່ນຝາກມາເນາະ ພີ່ນ້ອງເນາະ ກໍເປັນເງິນຈຳນວນ 200 ຫຼອນເນາະ ເງິນກີບບ້ານເຮົາກໍປະມານ 4 ລ້ານ 4 ລ້ານນ້ອຍໆນີ້ແຫຼະ ພີ່ນ້ອງເນາະ. ຊ່ວງນີ້ກໍເງິນດອນລົງຫຼາຍ ພີ່ນ້ອງເອີຍ 100 ໜຶ່ງນີ້ໄດ້ຢູ່ 2,050,000 ກີບ ເຕັມທີ່ໄດ໋ນີ້ ພີ່ນ້ອງເນາະ. ໂອ້ ລາວມັກຊື້ຫຍັງນະ ຖາມລາວຢູ່ຫະ ຂວດເອົາບໍ່ອ້າຍ ຂວດແກ້ວເອົາບໍ່? ຂວດແກ້ວບໍ່ເອົາບໍ່? ໂອ້ ເອົາແຕ່ປອງພວກເບຍ ພວກເຫຼັກເນາະ. ໂອ້ ໂດຍ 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 ພຸ້ນ ພີ່ນ້ອງເອີຍ ໂອ້ ປຶກດີເນາະນີ້ເນາະ ເຕັມຄາຣາເບວດີເນາະນີ້ ຕ້ອງຫາຊື້ເຄື່ອງຂອງຫ້າງ ພີ່ນ້ອງເນາະ. ເອີດ ລູກນ້ອງນະ ໂພດແຫຼະນີ້. ລາວມາແຕ່ຊື້ເຫຼັກເນາະ ຫາຊື້ເຫຼັກຕໍ່ ແຕ່ວ່າເປັນພວກຂວດແກ້ວນີ້ບໍ່ ລາວບໍ່ຮັບຊື້ ພີ່ນ້ອງເນາະ ຢູ່ບ້ານເຮົາ. ເອົາ ມາຕໍ່ກັນອີກເນາະ ພີ່ນ້ອງເນາະ ກະທາງເອື້ອຍເພິ່ນໃຫ້ຈັດແຈງຖົງຍັງຊີບເນາະ ກະຊິເບິ່ງນຳກັນ ພີ່ນ້ອງ ວ່າຊິໄດ້ຈັກຊຸດ. ເຂົ້ານີ້ບໍ່ຊຽງຊື້ມາຢູ່ 50 ກິໂລ ຈຳນວນໜຶ່ງສອບ ຊິເຮັດໃສ່ຖົງ ເພາະວ່າມື້ວານນີ້ກໍຊື້ຖົງຂຽວມາແລ້ວ ພີ່ນ້ອງ ກໍຖົງແບບວ່າກະສອບເຂົ້າ ກະສອບເຂົ້າຂຽວຫັ້ນແຫຼະເນາະ ເຮົາຈະບໍ່ໃສ່ຖົງຢາງ ແຕ່ວ່າເປັນແນວຢູ່ແນວກິນນີ້ກໍ ອັນເປັນພວກຖົງຍັງຊີບນີ້ຊິໃສ່ຖົງອີກຕ່າງຫາກເນາະ ຈະເນັ້ນຖົງລະປະມານ 5 ໂລ ພີ່ນ້ອງເນາະ ປະມານ 5 ໂລນີ້ແຫຼະເນາະ. ພໍໄດ້ແຈກຈ່າຍໃຫ້ທົ່ວເຖິງກັນແດ່ເນາະ ເຮົາກໍເຮັດຕາມງົບຕາມປະມານ ພີ່ນ້ອງເນາະ. ເອົາເນາະ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີກັບທາງອ້າຍໃຈດີເດີເນາະ ຄອບຄົວສີຊຽງໃໝ່ ພີ່ນ້ອງເນາະ ທີ່ໄດ້ມອບໝາຍມອບງານໃນຄັ້ງນີ້ເນາະ ແລ້ວກໍທີ່ຊັບພອດໃນຮ້ານຄ້າຮ້ານຂາຍຂອງທາງແມ່ນ້ອງເປວພາຍໃນມື້ນີ້ເນາະ ພີ່ນ້ອງເນາະ. ດຽວຊິມອບໜ້າທີ່ໃຫ້ທາງແມ່ນ້ອງເປວນະ ພີ່ນ້ອງເອີຍ ຈັດແຈງເນາະ ເພາະວ່າມື້ອື່ນອາດຈະໄດ້ເດີນທາງຂຶ້ນແລ້ວ ພີ່ນ້ອງເນາະ. ມາສອງມື້ສາມມື້ນີ້ແຫຼະ ພີ່ນ້ອງເອີຍ ບໍ່ໄດ້ໄປທາງໃດ ໄປທາງໃດກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ງານການເນາະ ໄປໝ່ອງທີ່ເຮົາຄຸ້ນເຄີຍ ກໍຄືວ່າໄຄແດ່ເນາະ. ອັບເດດເບິ່ງຄລິບລ່າສຸດນີ້ ມື້ເຊົ້ານີ້ກໍເຄສຂອງທາງນ້ອງມາຍ ນ້ອງທາຍເນາະ ທີ່ເຮົາໄດ້ຊື້ທີ່ດິນທີ່ທາງໃຫ້ ແລ້ວກະບຸກເບີກຕັດຕົ້ນໄມ້ອອກໄປແລ້ວເນາະ. ມື້ນີ້ກະປັບໜ້າດິນແລ້ວ ພີ່ນ້ອງເອີຍເນາະ ປັບໜ້າດິນ ທາງບໍ່ບຸນບ້ານປ່າຮັບຜິດຊອບໃນຊ່ວງນີ້ເນາະ ພີ່ນ້ອງເນາະ. ເປັນເງິນຄ່າປັບໜ້າດິນນີ້ວ່າ 3 ລ້ານກີບ ປະມານ 5,000 ບາດນີ້ແຫຼະ ພີ່ນ້ອງເອີຍເນາະ. ກະກຳລັງດຳເນີນການຢູ່ໃນຕອນນີ້ ພີ່ນ້ອງເນາະ. ເອົາ ສຳລັບງົບຂອງທາງຜູ້ຊຽງທີ່ຍັງເຫຼືອຢູ່ 3 ລ້ານກັບ 5 ແສນກີບ ກະດຽວຂຶ້ນໄປເບິ່ງຕົວຈິງນຳກັນບາດນີ້ ພີ່ນ້ອງເນາະ ວ່າເຮົາຊິຊ່ວຍເຫຼືອທາງນ້ອງເພິ່ນແບບໃດ ພີ່ນ້ອງເອີຍເນາະ. ເອົາ ດຽວເບິ່ງຕົວຈິງນຳກັນ ບັດຂຶ້ນໄປພຸ້ນແຫຼະ ມື້ອື່ນເດີນທາງເນາະ ພີ່ນ້ອງເນາະ. ໂອ້ ເອົາ ໄປເບິ່ງທາງວັນເບົາດີກ່ອນເນາະ ລາວມາແຕ່ໃສນີ້ ພີ່ນ້ອງ ດຳໄຮ່ດຳນາແລ້ວບໍ່ນີ້? ນີ້ບັກຄັກໄດ ແມ່ນຫຍັງນະ ເວົ້າຫຍັງເປັນແຕ່ຕົກໃຈແທ້? ນີ້ເຂົາເປັນອັນນັ້ນເນາະ ເວົ້າພໍພາໄປຕູ້ໄປປົວ. ເອົາ ເປັນນີ້ໄດ໋ ລາວເປັນນີ້ໄດ໋ ດຽວນີ້ນະ. ລຳໄສ້ອອກຕຸ່ມ. ລຳໄສ້ອອກຕຸ່ມ. ແມ່ນ. ລຳໄສ້ອອກຕຸ່ມລະເພິ່ນວ່າ ມັນຂຶ້ນແຮງນີ້ ຊ່ຳຜີເຫັດພຸ້ນເດ້ລາວວ່າ. ໄປກວດມາມື້ນີ້ບໍ່? ອາດຊິມາຮອດຫວ່າງໜຶ່ງນີ້. ໄປກວດຢູ່ໃສນະ? ກວດຢູ່ບ້ານສີໂພໄຊ. ບ້ານອັນ ໂອ້ ພາໄປຕະກີ້ນັ້ນ. ລົງໄປທາງຫຼັກ 3 ພຸ້ນເດ້ເນາະ. ແມ່ນ. ໄກເຕີບຢູ່ເດ້ນີ້. ຢູ່ຈັກໄດ້ໄປກັບລາວນະ. ປ້າ ທະເລ ທະເລໄກດີ. ໄກແຫຼະ. ເຂົ້າໄປໃນພຸ້ນແຫຼະ. ເພາະວ່າມີທາງຢາງແລ້ວ ທາງເພິ່ນເນາະ. ແມ່ນ ທາງກໍທາງຢາງ ໄປບ້ານນາຈິກເດ້. ມັນກໍນັ້ນແລ້ວ ອຸດົມສົມບູນແລ້ວ ມັນຈະເລີນ ຢາກຈະເລີນໃນທາງເພິ່ນ. ແມ່ນ. ທາງເຮົາກໍຄືກັນນະ ມັນທັນຮອດ ທັນຮອດທາງຢາງ. ບັດໄປກວດມາແລ້ວວ່າເປັນອັນລຳໄສ້ນັ້ນແບບ ລຳໄສ້ ເພິ່ນກວດເພິ່ນວາຍແຂ້ງຈັ່ງຊີ້ນະ ໄປໂຮງໝໍຕົວນັ້ນນະ ລາວກິນບໍ່ໄດ້ ທ່ານໝໍ ຢາທ່ານໝໍບຸນໂຮມນະ ມັນແຮງໂພດ. ກິນແລ້ວກໍມັນເກີດຮ້ອນເກີດລົນ ລາວມີແຕ່ ແພ້ບໍ່? ແພ້ຮ່າງກາຍເນາະ. ແມ່ນ ລາວມີແຕ່ເມື່ອຍນະ ລາວມີແຕ່ເມື່ອຍໂວຍ ເຂົາໂລດໃຫ້ຢາ ໃຫ້ລາວຢາ. ພາລາວໄປຈະຣີບອັນນັ້ນ ຕົ້ມຮາກໄມ້ກິນ. ຕົ້ມຮາກໄມ້ກິນບັດນີ້ເນາະ. ຢາຮາກໄມ້ເບິ່ງ ລອງເບິ່ງທາງນີ້ອີກເນາະ. ຂ້ອຍກໍ ໂອ້ ຈັກຊິແນວໃດເນາະ ເຈົ້າກໍລົງໄຮ່ລົງນາແລ້ວລະວ່າດຽວນີ້ນະ. ລົງໄຮ່ລົງນາລະ ອອກໄປແລ່ນໄປເບິ່ງ ເອົາປຸຍໃສ່ຫວ່ານກ່ອນວ່າ. ປຸຍຫວ່ານກ້າບໍ່? ໄປຫາຕຶກປາມາໃຫ້ລາວຢູ່ແດ່ ຄະລຳນີ້ແຫຼະ. ປາຂາວ ປາຄິວ ຈັກອະໄລນະ ຈັງຫວະຂ້ອຍກໍໄດ້. ຊາວໜ້າຊາວຫຼັງແລ້ວບັດນີ້ເນາະ ເຮັດວຽກນຳແດ່ເນາະ. ຊາວໜ້າຊາວຫຼັງແລ້ວ. ດຳແລ້ວບໍ່ ຫຼືວ່າບໍ່ໄດ້ດຳປີນີ້? ຫວ່ານເອົາແລ້ວ. ຫວ່ານເອົາເນາະ. ຫວ່ານເອົາແລ້ວແຫຼະ. ໂອ້ ຮຽບຮ້ອຍເບິດແລ້ວ ມີແຕ່ເຮົາອັນດູແລນ້ຳໃນ ແລ້ວກະລົກຫຍ້າລົກຫຍັງຊື່ໆ ບັດນີ້ເນາະ. ແມ່ນ ແລ້ວ ແລ້ວມັນຊິແລ້ວ ແລ່ນໃຕ້ແລ່ນເໜືອຊິແລ້ວ ລ້ຽງອັນນັ້ນກ່ອນ ລ້ຽງຄວາມດັນກ່ອນຂ້ອຍກັບ ແມ່ນຫຍັງນະ? ນ້ຳແດງ. ນ້ຳແດງ. ໂຕນີ້ນະ ໂຕຊ່ອຍຂ້ອຍນະ ຄຳວ່າອັນນ່າ ຮ້ານນ້ຳແດງແມ່ເປວບໍ່ ອັນນັ້ນເຖິງຊິວ່າບໍ່ມີ ຂ້ອຍກໍແລ່ນມາເຊັນໂລດໄດ໋. ໂຕນີ້ແຫຼະໂຕຊ່ອຍຄວາມດັນຂອງຂ້ອຍ. ຄວາມດັນ. ບໍ່ໄດ້ ເອົາຊະເນາະ ເປັນວິນເປັນວຽນກ່ອນ. ແມ່ນແຫຼະ. ຄັນໃສ່ຜູ້ແທ້ກໍຍັງເປັນວິນໄດ໋. ເອົາ ໃສ່ພ້າວເນາະ ບຶ້ງກະບື ຄິດຫຼາຍ ຄິດທັງເຮືອນແດ່ ເຫັນບໍ່ ທັງຄອບຄົວນີ້ແຫຼະເນາະ. ຄິດໃສ່ແມ່ນີ້ແຫຼະ ທັງຜູ້ເປັນແມ່ນີ້ແຫຼະ. ມາແລ້ວບັດວ່າ ໂອ້ຍ ກິນຢາໂພດດີໂດໄດ້ລະວ່າ. ກິນຢາບໍ່ຖືກເດ້ ແມ່ເມື່ອຍລະວ່າ. ບັດຍັງຕື່ມຊ້ຳຂ້ອຍ ທັງຫຼາຍເນາະ ໄປກວດເບິດເງິນຫຼາຍເລີຍ ໄຄດີຂຶ້ນຫຍັງໄຄໃດ ຂ້ອຍກໍດີໃຈຢູ່ ເຂົາວ່າມາເຫັນນັ່ງກັບໝໍແມ່ນີ້ເນາະ. ມີແຕ່ອັນລໍໃຫ້ລາວກິນຮາກໄມ້ຕົ້ມບໍ່? ແມ່ນ. ຮາກໄມ້ຕົ້ມ ລາວຕິດຕາມອາການເບິ່ງເນາະ. ໃຫ້ລາວກິນເບິ່ງນະ ໝໍນັ້ນໃຫ້ລາວນັ່ງກິນກີ້ນີ້ ເອົາພັດລົມເປີດໃສ່ໃຫ້ມັນເຢັນແລ້ວກໍ ຄືລາວເອື້ອມແດ່ກີ້ນີ້ ຕົ້ມກິນແລ້ວຄືວ່າເອື້ອມແດ່ນີ້ ມາໂດຍບໍ່ຕ່າງບໍ່ລາຫຍັງເນາະ ເຂົ້ານ້ຳຈ້ຳປາກໍບໍ່ກິນ ເ ເມື່ອຍເນາະ. ມີແຕ່ວ່າຂາດເລືອດ ເລືອດ ຂາດເລືອດເດ້ ເວົ້າຊື່ໆເນາະ ຂາດເລືອດ ເລືອດຊື່ໃດ ເຮົານະເວົ້າຊື່ ເຮົາບໍ່ໄດ້ຈັກ ມັນຈະວ່າໄປໃສ່ເລືອດຊື່ ກໍບັດໄປແລ້ວມັນຈັກຊິໄດ້ ມັນຈະໃສ່ຢາໂລດ ຈະເປັນໄປທາງໃໝຂ້ອຍ. ມັນຫຼາຍຢ່າງຫຼາຍແນວເນາະ. ໂອ້ຍ ຄົນເຖົ້າເນາະ. ໂອ້ ຈັ່ງວ່າໄປໂຕນີ້ເບິ່ງກ່ອນ ກິນເບິ່ງກ່ອນ ເປັນຈັ່ງໃດກໍຈັ່ງໄປຫາແພດຫາໝໍ. ໂອ້ ຮ້ອນຄັກເນາະ. ໄປຊະເນາະ. ນັ້ນແຫຼະ ເຈົ້າຊິອອກໄປນາພຸ້ນບໍ່? ໂດຍ ອອກໄປນາພຸ້ນ ຫາປູຫາປາເນາະ. ໄປຫາບ້ານປຸຍອີກກ່ອນ ເລັ່ງເພິ່ນກ່ອນ. ໝູ່ຄືວ່າເພິ່ນແຄະວ່າ ຂາວກະໂຕນຢູ່ວ່າຫຼອກຫຍ້າ ເອີ ວ່າ ເອີ ໄປກ່ອນເດີ. ໄປໆເນາະ ເດີນທາງປອດໄພ. ໃກ້ຢູ່ທາງລົດກະອັນຮອດຖຽງໄຮ່ຖຽງນາພໍດີຢູ່ເນາະ. ອັນນີ້ໄປຈອດໄວ້ນີ້ ບໍ່ໄດ້ຮອດບໍ່? ນາເຂົ້າໄປຕູ້ນີ້. ອໍ ຈອດ ໄປລຸຍກະຕົມຂ້ອຍກໍບໍ່ ຈອດນີ້ກໍຍ່າງໄປເນາະ. ຂ້ອຍກໍບໍ່ໄດ້ລຸຍແລ້ວ ຂ້ອຍກໍຈົມຫຼາຍ ຂ້ອຍຍ່າງແລ້ວ ຂ້ອຍກໍແພງລົດຄືກັນ. ລົດຍັງໃໝ່ຢູ່ເນາະ. ຂ້ອຍແພງໄດ້ ເບິ່ງລົດນີ້ ຊ່ຳອອກຈາກຫ້າງເລີຍ. ແມ່ນ ເຊື່ອຢູ່ ລົດຊື້ແຕ່ເຫິງໄດ້ຍັງໃໝ່ຄືເກົ່າຢູ່ ຍັງເຫຼື້ອມມາບໆຢູ່. ຍ້ອນຫຍັງ ຍ້ອນບໍ່ມີນີ້ແຫຼະ. ເພິ່ນຊື້ໃຫ້ແລ້ວ ເພິ່ນຊື້ໃຫ້ເຮົາດູແລເອົາແລ້ວເນາະ. ຄັນວ່າ ກະທົບກະເທືອນນີ້ກໍແລ້ວ ມັນເຮົາມັນເພແລ້ວກໍ ແມ່ນໆ ຍັງນັ້ນຢູ່ ຍັງໃໝ່ ຍັງຢ້ຽມຄືເກົ່າຢູ່ເນາະ. ແມ່ນ ຖືວ່າລາວດູແລເນາະ. ເຫັນວ່າ ວ່າເນາະ ນີ້ຄືໃໝ່ແທ້ ຫາກະໂຕນຫ້າງມາບໍ່? ເອີ ຕົວຫ້າງ ໂອ້ ວ່າ ເອີ ຄັນເຮົາເອົາໄປພ້ອມກັນເບິດແລ້ວ. ແມ່ນໆ ເສຍເບິດແລ້ວ. ມັນກໍ ໂດຍ ເອົາເນາະ ວຽກເຮັດງານ ມາຕໍ່ທາງນີ້ບາດນີ້ພີ່ນ້ອງເນາະ. ຈັດຖົງຍັງຊີບຫຍັງເດ້ພີ່ນ້ອງເນາະ. ແຕ່ເນາະ ແມ່ຄ້າເຮົານີ້ວ່າຊິເຊັນສະປອນເຊີລົດໄປທາງໃດລະບາດນີ້. ງຽບເຫງົາຊ່ວງນີ້ກໍພີ່ນ້ອງເນາະ ງຽບເຫງົາ ເຫງົາຄໍເຕີຍເຕເຊ ຄັນຊິເວົ້າກັນ. ນີ້ແຫຼະອີເນາະ ໃນຕູ້ນະ ເບິ່ງຊ່ອງກ່ອນ ມີຫຍັງແດ່ນີ້. ກ້ອນນີໂລ ໃຊ້ແມ່ຄ້າເດ້. ເຊັນແດ່ ເຊັນ ສະບາຍດີກ່ອນລູກ ເຊັນສະປອນເຊີແດ່ ສິ້ນເດືອນຊິມາຈ່າຍ ໃຫ້ເຊັນຢູ່ບໍ່? ບໍ່ໃຫ້ເຊັນແລ້ວຊິດອກ ແຕ່ເຮົາບໍ່ມີທຶນໄປຕໍ່ໄດ້ນີ້. ໃຫ້ເຊັນແດ່ ບໍ່ໃຫ້ເຊັນ. ເອົ້າ ໄປກັນບໍ່ລອດເດ້ ຄັນບໍ່ໃຫ້ເຊັນນີ້ ເຮັດໄດ້ນີ້. ໃຫ້ເຊັນບໍ່? ບໍ່ ເດີ ເພິ່ນບໍ່ໃຫ້ເຊັນ. ອ້າວ ຄັນຢາກເຊັນກໍເອົາເງິນມາ ຄັນຢາກເຊັນກໍເອົາເງິນມາ ຄັນຢາກເຊັນກໍເອົາເງິນ. ເອົາ ດຽວມີອັນນີ້ກ່ອນພີ່ນ້ອງເອີຍ ມີແນວເວົ້າແນວຄຸຍນຳ. ບາດນີ້ເນາະ ນີ້ລະ ຈະເອົາໄປອີກແຫຼະ ໄປໃສ່ຖົງກັນໄປລູກໄປ. ຍຸງກັດ ຍຸງກໍຫຼາຍເດ້ ຟ້າຝົນຕົກມານີ້ຍຸງຫຼາຍເນາະ. ເຂົ້າຫ້ອງນ້ຳເດ້. ເອົາເນາະ ອັບເດດຮ້ານຄ້າຮ້ານຂາຍເຮົາເປັນຈັ່ງໃດຊ່ວງນີ້ ຄືຫຼ້າລອຍງ່ອຍຄໍເຕີຍເຕເຊຢູ່ແທ້? ໂອ້ຍ ຊິເວົ້າປຽບທຽບໃສ່ລູກຄ້າກໍກົ້ມເງີຍກົ້ມເງີຍຢູ່ໄຮ່ນາພຸ້ນ. ເງີຍກໍໄດ້ຢູ່ ອອກມາຈັກ 1 ຊົ່ວໂມງກໍແວະເຂົ້າມານີ້ ຕຸນຈັກ ອັນນີ້ກໍໄດ້ຢູ່ ໜ້ອຍໄດ໋ ມັນຊິເຂົ້າມາ ເພາະວ່າຍັງ ທາງມັນໄກ ອົດເອົາ ກິນນ້ຳ ກິນເຂົ້າອີ່ມແລ້ວກໍນອນແຫຼະ. ທາງໄກກໍໄດ້ຢູ່ເນາະ ມື້ພັກເບຣກຈັກເຄິ່ງມື້ຊະ ແວະເຂົ້າມາກໍຕຸນໄປເນາະ. ມີແຕ່ກົ້ມເງີຍກົ້ມເງີຍຢູ່ໄຮ່ຢູ່ນາພຸ້ນແຫຼະ ຈັກເພິ່ນວ່າຊິໄດ້ຂາຍຊ່ວງເຊົ້າ. ຊ່ວງເຊົ້າຊິໄດ້ຂາຍຢູ່ ຊ່ວງທ່ຽງນີ້ກະເລີ່ມງຽບແລ້ວ ກັບຊ່ວງແລງ. ຊິໄດ້ຂາຍສອງຍາມນີ້ ໄປເລື້ອຍໆເນາະ. ແມ່ນ ໄປເລື້ອຍໆ ຄືລົດຂາຍໂອ່ງບໍ່? ເກັບມື້ແສນມື້ໄຫຼໄປຫັ້ນແຫຼະ ບັດນີ້ມັນບໍ່ຄ່ອຍໄດ້ຂາຍດີ. ຂ້ອຍກໍຊ່ວງນີ້ກໍເດີນທາງເລື້ອຍຊັບ ຄັນບໍ່ເດີນທາງກໍບໍ່ໄດ້ພີ່ນ້ອງເອີຍ ຄັນບໍ່ເດີນທາງໄປໄກນີ້ຍັງໜັກ. ບໍ່ມອງຕົວເອງໂຕນີ້ນີ້ ຕ້ອງເດີນທາງໄກຢ່າງດຽວເລີຍ ຈັ່ງຊິໄປລອດ. ນີ້ໄດ້ສາບັດເລີຍ ເດີນທາງໄກ ແລ້ວກໍໃຊ້ຈ່າຍກໍເພີ່ມ. ຕ້ອງວ່າມັນເນາະ ອັນນັ້ນນະ. ແຕ່ຢູ່ເຮືອນກໍຍັງໄດ້ໃຊ້ຈ່າຍວ່າ ອອກໄປຂ້າງນອກພຸ້ນຈັກໜັກ. ແມ່ນຫຍັງວະ? ເດ້ ເບິ່ງ ເບິ່ງ ຫຍັງນີ້ ມ່ວນແທ້ນີ້. ເຮົາຂ້ອຍບໍ່ຫັ້ນນະ ແມ່ນບໍ່? ເຮົາງົວບໍ່? ບໍ່ ຄືຍັງເຮົາ ຍັງເຮົາ ໄດ້ສະບັດເລີຍເຮົາ. ໄປ ອັນນັ້ນ ດຽວຊິມີຢູ່ທາງເອື້ອຍກັບອ້າຍເພິ່ນເນາະ ຢູ່ທາງຕ່າງປະເທດພຸ້ນແຫຼະ ເປັນຄອບຄົວສີຊຽງໃໝ່ ເພິ່ນຝາກເງິນມາໄດ້ໃຫ້ເພິ່ນ ໃຫ້ຍັງຊີບໃຫ້ ເພິ່ນໄປແຈກຄອບຄົວ. ຄົວ ໂອ້ຍ ແຕ່ບ້ານນີ້ແຫຼະ ແຕ່ບໍ່ຮູ້ວ່າຊິໄດ້ຈັກຊຸດແຫຼະ ມີແຕ່ວ່າຝາກເຈົ້າຫັ້ນແຫຼະ ຈັດແຈງເບິ່ງແລ້ວກໍແຈ້ງມາເດີ ເບິດເທົ່າໃດ ແຕ່ເຂົ້ານະຊື້ມາແລ້ວ ເຂົ້າ 670,000 ກີບ ຢູ່ ຖົງຍັງຊີບ ຄືເຂົ້ານະເຈົ້າຊື້ແລ້ວເນາະ ແມ່ນ ແຕ່ວ່າ ເຂົ້ານີ້ໃຫ້ໂລດ ໄດ້ເທົ່າໃດ ເອົາແຕ່ວ່າເອົາປະມານຖົງລະ 5 ໂລກໍໄດ້ ເຫຼືອເທົ່າໃດກໍເອົາເບິດເທົ່ານັ້ນແຫຼະ ເອົາກະສອບ ກະເອົາຊື່ໆເລີຍ ເພາະວ່າບໍ່ມີສິ່ງຕິດ ກະເອົາກໍໄດ້ ອັນກະສອບຊື້ມາມື້ວານນີ້ແຫຼະ ກະສອບນ້ອຍພໍດີ ຄັນວ່າເຮົາໃສ່ຖົງຢາງ ຢ້ານມັນ ເອົາ ໂອ້ຍ ເພິ່ນວ່າເພິ່ນບໍ່ໄດ້ໃຊ້ງານເດ້ ຍຸງຫຼາຍເດ້ ຍຸງກັດເດ້ ລະວັງເດີ ຝົນຕົກ ຟ້າຝົນຕົກນີ້ຍຸງຫຼາຍ ນັ່ງຢູ່ໃສກະ ໄປນັ່ງຢູ່ ໂອ້ ໄປເກືອມຸດບໍ່? ເພິ່ນນັ່ງອັນນີ້ໄປຖ່າຍໜັກຢູ່ເດ້ ກໍເລີຍຍຸງກັດ ຍຸງຄົບລາກບາດນີ້ ເອົ້າ ເຮັດໄດ້ ເອົ້າ ບາດ ບາດນີ້ເນາະ ເຮັດເຂົ້າໄປບາດນີ້ ເອົ້າ ເອົ້າ ໂອ້ຍ ທຳທຸລະ ຫາເລາະຫາດຽບ ຊິເອົາຫຍັງນໍໄປບາດນີ້ ກະຊິເນັ້ນເຮັດແບບນີ້ເດີ ໃສ່ຖົງກະສອບຕົວນີ້ແຫຼະນີ້ ຖົງກະສອບເຂົ້າ ປາດເບິ່ງກ່ອນວ່າມັນໃຫຍ່ນ້ອຍສ່ຳໃດ ສ່ຳຖົງຖ່ານແລ້ວ ເພາະວ່າຍັງວ່າທີແລກວ່າຊິເຮັດໃສ່ແບບຖົງຢາງນີ້ ຢ້ານວ່າ ມັນຂາດເນາະ ມັນຂາດແລ້ວກໍມັນບໍ່ໄດ້ໃຊ້ງານ ພີ່ນ້ອງເອີຍ ກໍເລີຍເລືອກເອົາເປັນຖົງແບບນີ້ ຖົງແບບນີ້ ຖົງແບບນີ້ນີ້ຄືວ່າເຮົາໃສ່ເຂົ້າແຫຼະ ປະມານ ເອົາ 5 ໂລ ປະມານ 5 ໂລນີ້ກໍຫຼາຍເຕີບຢູ່ດອກເນາະ ປະມານ 5 ໂລນີ້ແຫຼະ ພີ່ນ້ອງ ຍັງທົ່ວເຖິງ ແລ້ວກໍເຮົາມັດເດ້ ເຮົາມັດນີ້ ຈຳປະມານນີ້ ແຕ່ຖົງນີ້ເພິ່ນກໍໄດ້ໄປໃສ່ໜໍ່ໄມ້ຫາອີກເດ້ບັດນີ້ ຍັງຊິວ່າໃຊ້ງານຕໍ່ອີກໄດ້ນະ ພີ່ນ້ອງ ເພິ່ນບໍ່ປະຢູ່ແລ້ວ ຄົນທາງເໜືອນີ້ ເພາະວ່າສ່ວນຫຼາຍຄືເຮົາເຫັນໃນຂ້າງທາງນີ້ ກະເປົາໂຕນີ້ແຫຼະທີ່ໃສ່ອອງຊັກຫາໜໍ່ໄມ້ຍ່າງຫຼາຍ ກໍໄດ້ເລືອກເອົາໂຕນີ້ແຫຼະ ພີ່ນ້ອງເນາະ ເພື່ອໄດ້ໃຊ້ງານ ມີແຕ່ວ່າຈັດແຈງໃຫ້ແດ່ເດີ ເອົາເບິດກະສອບນີ້ ໄດ້ເທົ່າໃດກໍເອົາຕາມນັ້ນ ຖົງຍັງຊີບຄືກັນເນາະ ອັນພວກອັນນີ້ຊິເອົາຫຍັງແດ່ຊະ? ກໍເອົາເປັນມາມ່າ ໝີ່ນີ້ແຫຼະ ໝີ່ ແລ້ວກະປາກະປ໋ອງ ນ້ຳປາເຮົາເດ້ ນີ້ແຫຼະ ນ້ຳປາກັນນີ້ແຫຼະ ຊິໄດ້ຈັກຊຸດແລ້ວເດ້ ນ້ຳປາເກືອເນາະ ແມ່ນ ເກືອ ນ້ຳປາເກືອ ເອີ ພີ່ນ້ອງ ເຂົ້າຕົ້ມ ຂະໜົມ ນົມຫັ້ນແຫຼະ ພວກນົມພວກຫຍັງໄດ້ໃສ່ ເປັນຖົງຍັງຊີບຫັ້ນແຫຼະເນາະ ນົມແບບອັນນີ້ບໍ່ ມາເບິ່ງເດີ ເອົາແບບໃດ ມັນມີສອງແບບເດ້ ມີສອງແບບບໍ່? ແບບກາງແບບນ້ອຍເດ້ ຊິເອົາແບບໃດ? ໂອ້ຍ ເຈັບຂາແທ້ ມີຢາແກ້ປວດຢູ່ບໍ່? ຢາແກ້ປວດ ຢາພາລາ ເຂົ້າອີກເລີຍ ນີ້ ຢານວດນະ ຢານວດແມ່ເຖົ້ານີ້ ໄດ້ຜົນໄດ໋ ອັນນີ້ປາກະປ໋ອງເນາະ ສາມແມ່ຄົວ ເອົາ ຈັດເບິ່ງ ກໍເອົານົມອັນນີ້ກໍໄດ້ ນົມແພັກນ້ອຍເນາະ ນົມແພັກນ້ອຍແຫຼະ ໃສ່ຢ່າງລະສອງ ຫຼືວ່າຈັ່ງໃດກໍປົນໄປຫັ້ນແຫຼະ ອາດຊິແມ່ຄ້າອາດຊິຮູ້ຢູ່ມັ້ງເນາະ ລະບົບໃນການເຮັດການຈັດແຈງ ໄມ່ ເອົາງ່າຍໆວ່າຊຸດຍັງຊີບນີ້ ໃນຖົງຍັງຊີບນີ້ ເອົາຕາມເຂົ້າແມ່ນບໍ່? ເຂົ້າໄດ້ສ່ຳໃດກໍເອົາຈັດສ່ຳນັ້ນແມ່ນບໍ່? ແມ່ນ ຕາມນັ້ນກໍໄດ້ ໂອເຄ ກະເຂົ້າໄດ້ 10 ສອບ ກໍເຮັດ 10 ຊຸດເນາະ ແມ່ນ ຫຼືວ່າຄັນວ່າມັນອັນນັ້ນກະ ເພາະວ່າຢາກໃຫ້ມັນເຫຼືອແດ່ ບາງເທື່ອຂ້ອຍກໍພໍ້ຂ້າງທາງຂ້າງຫຍັງກໍໄປແຈກເພິ່ນນຳແດ່ຫັ້ນນະ ມີແຕ່ເຂົ້າຖົງໜຶ່ງກໍເອົາຫັ້ນນະ ບໍ່ມີຖົງຍັງຊີບກໍບໍ່ເປັນຫຍັງ ແຕ່ວ່າຂໍໃຫ້ມີເຂົ້າຈັ່ງຊີ້ນະ ຫຼືວ່າບໍ່ມີເຂົ້າກໍຂໍໃຫ້ມີຖົງຍັງຊີບ ກະເບິ່ງ ເພາະວ່າຊິໄດ້ເອົາ ຈັດແຈງເບິ່ງຫັ້ນແຫຼະ ຊິເອົາຊິງແລ້ວມາຕິດ ເພາະວ່າມັນຢາກໄດ້ 5 ໂລແມ່ນບໍ່? ຖົງ 5 ໂລ ກໍເອົາກໍໄດ້ ບໍ່ ມັນມີຊິງຢູ່ ຊິງມີບໍ່? ມີ ມາຊະ ມີຊິງແລ້ວກໍຈັ່ງຈັດແຈງເອົາເນາະ ກະຊິກະແນວໃດເນາະນຸດ ເອົາມັນສະເໝີກັນຊະ ກໍຊິໄດ້ຫຼາຍເຕີບຢູ່ດອກເນາະ ຈັດແຈງໃສ່ເບິ່ງຖົງຍັງຊີບ ຂະໜົມບໍ່ໄດ້ເອົາບໍ່? ບໍ່ໄດ້ໃສ່ບໍ່? ຈັດໃສ່ເລີຍ ບໍ່ຢາກມອບໃຫ້ເຈົ້າຫັ້ນແຫຼະ ເອົາ ຂ້ອຍກໍຖາມເຈົ້າແລ້ວເນາະ ຖາມຜູ້ຈ່າຍຫັ້ນແຫຼະເວາະ ຈ່າຍກໍຕາມຈຳນວນຫັ້ນແຫຼະ ກໍຢາກເກັບໃສ່ ເກັບໃສ່ເບິດແລ້ວຂ້ອຍເວາະ ຈັກວ່າຫຼາຍ ເອົາ ເນັ້ນເອົາເປັນພວກແນວກິນນັ້ນດີກວ່າ ນົມ ພວກມາມ່າ ປາກະປ໋ອງ ພວກອັນນັ້ນແຫຼະ ຢ່າງໜ້ອຍກໍ ເອົານ້ຳປາຊະນີ້ເດີ ນ້ຳປາກັບເກືອ. ພວກນີ້ພວກເຂົາເຈົ້າກິນຊຸມື້ຢູ່ເດີ ນີ້ ນີ້ ເອົາໃສ່ໄປໂລດ ເອົາໃສ່ ຕົວນີ້ແຫຼະ ເກືອ ປາແດກຫຍັງນີ້ແຫຼະ ໃສ່ໄປ ຕົງນ້ຳຕານ ໃສ່ບໍ່ພວກນີ້? ນ້ຳຕານນະບໍ່? ນ້ຳຕານເນາະ ນ້ຳຕານນີ້ເຂົາເຈົ້ານີ້ກໍຄັກຢູ່ເດ້ ໄປກິນນີ້ເນາະ ແບບເປັນນົວ. ມີແຕ່ພວກນີ້ແຫຼະ ຖົງຍັງຊີບເນາະ. ແມ່ນ ຂອງໃຊ້ຄົວເຮືອນ ເອົາເນັ້ນຂອງໃຊ້ຄົວເຮືອນກໍໄດ້ເດີ. ໂດຍ ເອົາເປັນພວກນົມພວກຫຍັງກໍລອງໂຈະໆກ່ອນກໍໄດ້ ລອງຫານເບິ່ງ ໄດ້ເທົ່າໃດກໍເອົາເທົ່ານັ້ນແຫຼະເນາະ ຕາມງົບຕາມປະມານ. ລອງຈັດແຈງເບິ່ງ ເພາະພວກຂອງໃຊ້ພວກນີ້ນີ້ ເຮົາມອບໃຫ້ແລ້ວ ເພິ່ນກໍຕ້ອງມາກິນຢູ່ເຮືອນຢູ່ຊານ ມັນກໍໄດ້ກິນໄດ້ເຫິງນະ. ແຕ່ວ່າເປັນພວກນົມ ພວກເຂົ້າຕົ້ມຂະໜົມນີ້ ແກະກິນນີ້ຄືຈົບເລີຍ. ອັນນີ້ແກະນີ້ຄືກິນໄດ້ເຫິງເດ້ນີ້. ໃສ່ແຈ່ວໝາກພິກ ຕຳໝາກອັນນີ້ ນີ້ ກິນໄດ້ນານຢູ່ພວກນີ້. ພວກປາແດກແຫຼະເນາະ. ແມ່ນ ພວກປາແດກພວກຫຍັງຫັ້ນແຫຼະ. ຄື ເຊັກອິນໃສ່ເລີຍ. ແຕ່ວ່ານ້ຳມັນນີ້ຄືຊິບໍ່ພໍ ນ້ຳມັນ. ບໍ່ເປັນຫຍັງ ນ້ຳມັນນະ ມັນບໍ່ໄດ້ມີໄຂ່. ເອົາແຕ່ພວກອັນນີ້ກ່ອນກໍໄດ້ ພວກທີ່ຂອງໃຊ້ ນ້ຳຕານເນາະ ໝາກພິກເນາະ ໂຕນີ້ ນ້ຳປາ. ໂອເຄ ເອົາ ຊະ ຕາມນັ້ນແຫຼະເນາະ. ໂອ້ຍ ບາງຢ່າງຖົງມັນຄືເຂົ້າໄປແທ້ ຈັກໜ່ອຍໄຟ ຈັກ ຊັອດ ມັນແບບວ່າຄ້າຍໆ ມັນລົມເລີຍ ມັນຕີເຂົ້າ ພັດ ຕິວໃສ່ປັກໄຟ ແລ້ວມັນຈະຂິວໄດ້. ໄປຊະເນາະ ຫັ້ນແຫຼະ ດຽວຈັດແຈງຝາກຕໍ່ນຳແດ່ເດີ. ໂດຍ ຊິອອກໄປພຸ້ນກ່ອນບັດນີ້ພີ່ນ້ອງເອີຍ ລົງໄປເອົາເອກະສານກ່ອນ. ມື້ເຊົ້ານີ້ກໍຫຼົນເຊັກອິນ ຫຼົນເຊັກອິນຢູ່ຂ້າງທາງ ເບິດໄປ 100,000 ກີບ ເພາະວ່າກ່ຽວກັບເອກະສານລົດນັ້ນແຫຼະ ເພາະວ່າວັນເວລາທີ່ຄົບກຳນົດແລ້ວມັນເລີຍແລ້ວ ບັດນີ້ເຮົາຍັງບໍ່ທັນໄດ້ໄປເອົາ ເພາະວ່າເພິ່ນກໍແຈ້ງມາແລ້ວ ບັດນີ້ເພາະວ່າໄປແຊງຂຶ້ນໄປເໜືອແດ່ ຂ້ອຍຊິລົງໄປເອົາແດ່ບັດນີ້ເນາະ. ລຸ້ນນຳກັນເນາະ ເລກປ້າຍທະບຽນລົດ ວ່າຊິແບບໃດພີ່ນ້ອງເອີຍ. ໂດຍ ໄປ ໄປຕາມນັ້ນແຫຼະເນາະ. ເອົ້າ ມີແຕ່ວ່າຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ອີກຄືເກົ່າເດີພີ່ນ້ອງເນາະ. ເວົ້າແລ້ວກໍຢາກເຂົ້າໄປຫາທັງນ້ອງຕຶງຢູ່ເດ້ພີ່ນ້ອງເອີຍ. ນ້ອງຕົວຕຶງບໍ່ເພິ່ນຮ້ອງ ເບົາດີຮ້ອງ ຢູ່ເຊໂນເຮົານີ້. ເຂົ້າໄປສ່ອງເບິ່ງຢູ່ ເຫັນລາວນັ່ງປິ່ນຂ້າງໃສ່ຢູ່ ນັ່ງປິ່ນຂ້າງຫັ້ນແຫຼະ. ເບົາດີວ່າໄປວານນີ້ສາມຄ່ຳແລ້ວນະ. ບໍ່ ໄດ້ ໄດ້ ຂໍສາມຄຳແລ້ວວະ ລາວໄດ້ສາມຄຳ ຕໍ່ໄປລາວເປັນຄົນເວົ້າບໍ່? ລາວເວົ້າເບິດ ລາວບໍ່ເວົ້ານຳ ຄືວ່າລົມເສຍວ່າຊັ້ນ. ຈັກມີໃດແລ້ວ ຟັງເບິ່ງວ່າຈະອອກໄປຖາມບໍ່ດີ ອັນໃດໃຫ້ບໍ່ດີພາເຂົ້າໄປເບິ່ງ ເຂົ້າໄປລອງເບິ່ງຊັ້ນເຈົ້າເນາະ ຊິເປັນແນວໃດ? ຕົວຕຶງກັບຕົວອີຫຍັງເພິ່ນຮ້ອງນະ? ຕົວຕຶງກັບສາຍເວົ້າ ຕົວຕຶງກັບສາຍຂຸດສາຍແງະບໍ່? ສາຍເວົ້າ ສາຍຂຸດ ເອົາລອງເບິ່ງພີ່ນ້ອງເນາະ. ຈັ່ງວ່າຈັ່ງຄຸຍນຳກັນ ມື້ນີ້ກໍນີ້ແຫຼະ ມອບໜ້າທີ່ນີ້ໃຫ້ທາງແມ່ນ້ອງປຽວວ່ານຳກັນ. ມື້ແລງກໍຈັ່ງມາເອົາເຄື່ອງເອົາຂອງ ແລ້ວຂຶ້ນລົດຂຶ້ນລາງ ແລ້ວກໍມື້ອື່ນກໍເດີນທາງ. ແຕ່ວ່າຊິພາແມ່ນ້ອງປຽວໄປຫາໝໍກ່ອນ ຮອບເຊົ້າເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ. ສະບາຍດີ.